ສະບາຍດີພີ່ນ້ອງລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ເນາະ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning. Bonjour. ຂໍຮ້ອງເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກວ່າບັນເທົາທຸກກັນ. ຂອບໃຈເນາະ. ມື້ນີ້ປະເດັນຂອງເຮົາກໍຄື ຈະມາເວົ້າຄືນເລື່ອງຄວາມຂັດແຍ່ງຂອງໂລກປັດຈຸບັນນີ້. ເບື້ອງຕົ້ນກໍພວກທີ່ເປັນຜະເດັດການ ຫຼື ປະເທດຂ້ອນຂ້າງຜະເດັດການ ຫຼື ປະເທດເຄິ່ງໆຜະເດັດການ. ພີ່ນ້ອງເຮົາຄົງຈຳໄດ້ໃນໄລຍະປີທີ່ຜ່ານມານີ້ ມີການເວົ້າວ່າຈະສ້າງເງິນບຣິກຂຶ້ນມາລົ້ມເງິນໂດລາ, ຈະສ້າງເງິນບຣິກຂຶ້ນມາລົ້ມເງິນໂດລາ. ຕອນນັ້ນກຳລັງຮ້ອນກຳລັງເຮັງ, ປະເທດໄທເຮົາກໍໄປຮ່ວມປະຊຸມບຣິກໃນໄລຍະນັ້ນ, ຕອນລັດຖະບານໃໝ່ຂອງເພື່ອໄທຂຶ້ນມາ ກໍໄປຮ່ວມລັດຖະບານບຣິກຄືກັນ. ດັ່ງນັ້ນເຮົາກໍມີຄວາມກັງວົນວ່າ ໂລກນີ້ເປັນຫຍັງຈັ່ງອຽງໄປແນວນີ້? ເປັນຫຍັງຈັ່ງໄປແບບນີ້? ເຮົາກໍຕັ້ງຄຳຖາມ. ຂ້າພະເຈົ້ານີ້ເອງກໍຕັ້ງຄຳຖາມວ່າ ປະເທດໃນເອເຊຍນີ້ ມີລາວ ມີໄທ ມີຂະເໝນໄປຮ່ວມເລື່ອງບຣິກນີ້ນະ. ຫວຽດນາມຈັ່ງຊີ້ນະ ຊິໄປລົ້ມເງິນອາເມລິກາ. ສະບາຍດີນ້ອງທະນາພອນ. ເຮົາກໍວ່າເປັນຫຍັງຄົນເອເຊຍຈັ່ງຢາກລົ້ມເງິນອາເມລິກາ? ເຂົາຊິສ້າງເງິນໃໝ່ຂຶ້ນມາ, ເຂົາຊິສ້າງເງິນຕະກຸນໃໝ່ຂຶ້ນມາໃຊ້, ບໍ່ໃຫ້ອາເມລິການີ້ໄປໄດ້ວ່າຊັ້ນໄປ, ຈະລົ້ມອາເມລິກາວ່າຊັ້ນໄປ. ເຂົາຢາກລົ້ມສ້າງ, ເຂົາຊັງອາເມລິກາ, ເຂົາຊັງອີຕາທຣຳ, ເຂົາຊັງອີຕາໄບເດັນ, ເຂົາຊັງໝົດອາເມລິກາແລ້ວ, ພັກໃດເຂົາກໍຊັງ. ເຮົາກໍຕົກອົກຕົກໃຈໄດ໋ໂລກນີ້. ດຽວເບິ່ງກໍມີອິນເດຍ ມີຈີນ ມີຣັດເຊຍ, ປູ້ ສາມປະເທດນີ້ຫຼາຍລ້ານ ຫຼາຍພັນລ້ານວ່າຊັ້ນໄປ. ໃຫຍ່ກວ່າອາເມລິກາ, ຜູ້ໃດກໍຊິຂ້າອາເມລິກາວ່າຊັ້ນໄປ. ປະເທດເລັກປະເທດນ້ອຍກໍເຫັນດີນຳເຂົາ. ຄວາມບໍ່ຍຸຕິທຳນະມັນເກີດຂຶ້ນ. ປະເທດເສລີຕາມປົກກະຕິກໍແລ່ນໄປສະໜັບສະໜູນປະເທດຄອມມິວນິດ. ສະບາຍດີເຈມ. ເຮົາກໍວ່າເສັດແຫຼະ, ຂະໜາດປະເທດໄທກໍຍັງແລ່ນໄປນຳເຂົາແລ້ວວ່າຊັ້ນນະ, ເພື່ອຜົນປະໂຫຍດ, ເພື່ອຄວາມຢູ່ລອດ, ເພື່ອຄວາມໝັ້ນຄົງຂອງເຂົາເຈົ້າ. ເຮົາວ່າ ເຂົາເຈົ້າໄປພ້ອມໂຈນພວກນີ້ ເຂົາເຈົ້າຊິລອດ. ເຮົາກໍຄິດຈັ່ງຊັ້ນ. ແລ້ວກໍຄິດວ່ານະ ຣັດເຊຍ ໝໍປູຕິນນີ້ຫົວຫອກ ເປັນຜູ້ຄິດ ຮ່ວມມືກັບຈີນ ຮ່ວມມືກັບອິນເດຍ. ມາໃນຕອນນີ້ ປາກົດວ່າ ໃນອາທິດທີ່ຜ່ານມານີ້ ໄດ້ຍິນໜາຫູ ໄດ້ຍິນຂ່າວຫຼາຍຊ່ອງ ໄດ້ຍິນຂ່າວລອດອອກມາຈາກວົງໃນຂອງຣັດເຊຍ ວ່າປູຕິນໄປບໍ່ລອດ, ຈະສູ້ອາເມລິການີ້ບໍ່ໄດ້, ປະເຊີນໜ້າກັບອາເມລິກາບໍ່ໄດ້ແລ້ວ. ນາຍປູຕິນນີ້ຢາກເປັນໃຫຍ່ ບໍ່ຢາກຍອມອາເມລິກາວ່າຊັ້ນໄປ, ນາຍປູຕິນນີ້ນະ. ບັກປູຕິນນີ້ນະ ມັນບໍ່ຢາກຍອມອາເມລິກາ. ແຕ່ມັນເຮັດເສິກໃນຢູເຄຣນນັ້ນນະ ມັນວ່າຊິເອົາພາຍໃນ 2 ອາທິດ. ຄວາມຝັນຂອງມັນຫັ້ນນະ ຊິຈົບໃນ 2 ອາທິດ. ເຮົາກໍຕົກອົກຕົກໃຈໃດ໋. ອາເມລິກາເຂົາຕົກອົກຕົກໃຈບໍ່? ເຂົາກໍຕົກໃຈຄືກັນ. ຕອນນັ້ນເພາະວ່າເປັນລັດຖະບານໄບເດັນ ແຕ່ອາເມລິກາກໍບໍ່ຢາກປະເຊີນກັບຣັດເຊຍໂດຍຕົງ ເລື່ອງຂອງມັນໃດ໋. ລັດຖະບານໄບເດັນກໍເປັນລັດຖະບານບໍ່ເດັດຂາດປານໃດດອກ ທົກໆຖອຍໆ. ຫຼາຍຄົນກໍເວົ້າວ່າ ຣັດເຊຍຊະນະແນ່ນອນ ຢູ່ບໍ່ໄດ້ດອກຢູເຄຣນ. ແຕ່ຜ່ານມາແລ້ວ 3 ປີແລ້ວ ປີທີ 4 ເຂົ້າແລ້ວນີ້ນະ ກາຍເປັນວ່າຣັດເຊຍນັ້ນຕົກອັບຕອນນີ້. ຢູເຄຣນຍິງຈະຫຼວດຟລາມິງໂກໄປເຂົ້າຣັດເຊຍ ມື້ໜຶ່ງເປັນຫຼາຍສິບລູກວ່າຊັ້ນໄປ. ມີບາງຄັ້ງກໍຮອດ 100 ລູກພຸ້ນແຫຼະ. ເພາະວ່າຢູເຄຣນຜະລິດຈະຫຼວດຟລາມິງໂກນີ້ໄດ້ມື້ໜຶ່ງສາມລູກ ສອງລູກຫາສາມລູກໄດ້ມື້ໜຶ່ງ ເຂົາຜະລິດອອກມາ. ຈະຫຼວດອັນນີ້ສາມາດໄປໄດ້ 1000 ກວ່າກິໂລແມັດ 2000 ກິໂລແມັດ ນ້ຳໜັກເປັນໂຕນ ຫົວລະເບີດເປັນໂຕນ ຕົກໃສ່ບ່ອນໃດໝຸ່ນທະລາຍເພມາກ ຕົກໃສ່ຕຶກກໍຕຶກເຈື່ອນ ຕົກໃສ່ບໍ່ນ້ຳມັນກໍບໍ່ນ້ຳມັນໄໝ້ ຕົກໃສ່ທ່າເຮືອກໍທ່າເຮືອໝຸ່ນວາຍເພມ້າງໄປເບິດ. ສຸດທ້າຍພີ່ນ້ອງ ໃນປັດຈຸບັນນີ້ ຣັດເຊຍຕົກອັບພີ່ນ້ອງ. ມັນເປັນໄປໄດ້ແນວໃດ? ຢູເຄຣນເຂົາທົນ ເຂົາອຶດ ເຂົາສູ້ ທັງຍິງທັງຊາຍ. ທະຫານຜູ້ຍິງນີ້ລວມເປັນແສນ ຜູ້ຍິງນີ້ນະ ຜູ້ຍິງລົບກັບຜູ້ຊາຍ. ປະ ໃຈນີ້ ຂ້າພະເຈົ້ານີ້ວ່າ ຄັນແມ່ນບໍ່ທັນໄດ້ມີເມຍນີ້ ຊິໄປແຕ່ງເອົາຜູ້ສາວຢູເຄຣນຊະບໍ ວ່າຊັ້ນເດ. ມັນຄືເກັ່ງແທ້ ມັກໃຈເຂົານີ້ນະ. ໃຈຜູ້ຍິງສູ້ລົບສົງຄາມ ເພື່ອປົກປ້ອງປະເທດໂຕເອງ ເພື່ອປົກປ້ອງລູກເຕົ້າຄອບຄົວ ປົກປ້ອງຊາດເຂົາ. ທ້າວປູຕິນກໍວ່າຊິໃຫ້ປະເທດຣັດເຊຍນີ້ ສະບາຍດີຈອນ ຊິໃຫ້ປະເທດຢູເຄຣນນີ້ຕາຍໜາວ. 2 ປີແລ້ວເພິ່ນຢາກໃຫ້ປະເທດຢູເຄຣນຕາຍໜາວ ມີແຕ່ຍິງໂຮງໄຟຟ້າ ຍິງໃສ່ບໍ່ແກັສ. ຍາມໜາວປີໃດເພິ່ນເຮັດແບບນັ້ນໂລດ ທຳລາຍໄຟຟ້າ ທຳລາຍແຫຼ່ງອາຫານ ເພື່ອຈະໃຫ້ຄົນຢູເຄຣນນັ້ນອົດຕາຍ. ແຕ່ວ່າຢູເຄຣນມີໄມ້ມືຕອບ ຟາດມາໃສ່ຢູເຄຣນປັບ ມື້ນີ້ ຕອນແລງມາຢູເຄຣນຟາດຄືນ. ດຽວນີ້ແທນທີ່ຈະແມ່ນຢູເຄຣນຕາຍໜາວ ເຂົາບໍ່ຕາຍ ເພາະວ່າເຂົາຕຽມການໄວ້ ມີຈັກໄຟຟ້ານ້ອຍ ມີເຕົາແກັສ ມີເຄື່ອງກັນໜາວໄວ້ກ່ອນ ເຂົາຕຽມໄວ້ ເຂົາພະຍາຍາມປ້ອງກັນ ເຂົາບໍ່ຕາຍ ເຂົາມີທາງອອກຢູ່ສະເໝີ ເຖິງຈະຍາກ ແຕ່ເຂົາກໍຢູ່ໄດ້. ບັດເຂົາຟາດໃສ່ຣັດເຊຍເດ້ບາດນີ້ ເມືອງແບນກຣອດໜາວຕາຍ ອົບພະຍົບປະຊາຊົນ 7-8 ແສນຄົນ. ຟາດໄປໃສ່ມອສກູກໍມືດ ຟາດໄປໃສ່ແຕ່ລະເມືອງ ໄຟຟ້າດັບ. ດຽວນີ້ບໍ່ມີໄຟຟ້າບາງບ່ອນ ພຸ້ນລະ ອອກຮ້ອນອອກໜາວພຸ້ນລະ ຈັ່ງຊິໄດ້ນະໄຟຟ້າ. ແລ້ວຣັດເຊຍ ລະບົບຂົນສົ່ງ ລະບົບລາງຖືກທຳລາຍໄປ ມາສົ່ງອາຫານບໍ່ໄດ້ ມາສົ່ງອາວຸດບໍ່ໄດ້ ຖືກຢູເຄຣນຈັດການແນວຫຼັງ ຕັດຂາດແນວຫຼັງ ແລ້ວກໍຄືບໜ້າທາງແນວໜ້າ ບຸກເຂົ້າໄປ. ດຽວນີ້ຢູເຄຣນຍຶດໄປໄດ້ 250 ກິໂລແມັດມົນທົນແລ້ວ ກາເຣແລ້ວ ອາດຈະ 300 ອາດຈະຍຶດໄປຮອດຊາປໍຣິເຊຍ ຍຶດເຂົ້າໄປ. ອາດຈະຍຶດໄຄຣເມຍກໍໄດ້ ເພາະວ່າເຂົາລຸກເຂົ້າໄປຄູ່ມື້. ອາວຸດຂອງເຂົາທັນສະໄໝ ແລ້ວກໍແມ່ນວ່າ ທຸກສິ່ງທຸກຢ່າງໃນຕອນນີ້ ຣັດເຊຍນັ້ນຫຍຸ້ງຍາກແຫຼະ ແປວ່າໄປບໍ່ລອດວ່າຊັ້ນໄປ. ສະບາຍດີດອດຈິກ ສະບາຍດີເຈມເດີ. ເຂົ້າບໍ່ເຂົ້າກະບໍ່ສຳຄັນ ເພາະຢູເຄຣນນັ້ນ ເລື່ອງລົບນັ້ນບໍ່ເປັນລອງໃຜແລ້ວ ສາມາດຢັບຢັ້ງຣັດເຊຍໄດ້ ສາມາດສູ້ກັບຣັດເຊຍໄດ້ ເຂົາບໍ່ຈຳເປັນເຂົ້ານາໂຕ ບໍ່ຈຳເປັນແລ້ວ ເພາະນາໂຕກໍຕັດສິນໃຈຍາກ. ຢູເຄຣນນັ້ນຕັດສິນໃຈງ່າຍ ເປັນໂຕເອງນະງ່າຍ ມີອາວຸດຄົບ ມີອັນປ້ອງກັນຄົບ. ຕັ້ງແຕ່ນີ້ເຂົາຈະພະຍາຍາມຜະລິດຕັ້ງແຕ່ອາວຸດທີ່ມາປົກປ້ອງປະເທດນັ້ນແຫຼະ ທັງອາວຸດຊະນິດລຸກ ແລະ ອາວຸດຊະນິດປົກປ້ອງ. ຢູເຄຣນມີປະສົບການ ຫຼັງຈາກສົງຄາມຈົບແລ້ວ ຢູເຄຣນຈະຂາຍອາວຸດທີ່ໂຕເອງປະສົບການ ແລະ ຈະຝຶກຊ້ອມໃຫ້ປະເທດອື່ນໆທີ່ບໍ່ປະສົບການນັ້ນ ຈະໄດ້ປະໂຫຍດເບິດ ມີແຕ່ປະໂຫຍດ ໄດ້ປະໂຫຍດຈາກສົງຄາມ. ໃນຕອນນີ້ປູຕິນໝົດເງິນ ຄັງແຫ້ງ ຂາຍນ້ຳມັນບໍ່ໄດ້ ຂາຍບໍ່ແຮ່ບໍ່ໄດ້ ຂາຍອາວຸດບໍ່ໄດ້ ອາວຸດນັ້ນກໍບໍ່ມີໃຜຊື້ແລ້ວດຽວນີ້. ຕັ້ງແຕ່ກ່ອນຜູ້ໃດກໍແລ່ນໄປຊື້ອາວຸດຂອງຣັດເຊຍ ດຽວນີ້ຢາກຂາຍຖິ້ມແລ້ວ ຢາກຂາຍຖິ້ມແລ້ວ. ນີ້ກໍເຫັນແລ້ວບໍ່ພີ່ນ້ອງ? ນອກຈາກນັ້ນແລ້ວ ອາວຸດຂອງຢູເຄຣນເໜືອກວ່າ. ລົດຖັງທີ່ເຢຍລະມັນມາໃຫ້ເປັນລົດຖັງເກົ່າ ແຕ່ວ່າຢູເຄຣນມາປັບໃຊ້ໄດ້ຜົນດີ. ລົດຖັງຂອງອາເມລິກາແມ່ນແຕ່ໜ້ອຍຄັນ ສະໄຕຣເກີແມ່ນຫຍັງກະຢ່າ ຈະແມ່ນອັນລົດອີ່ຫຍັງກະຢ່າທີ່ອາເມລິກາມາໃຫ້ນະ ຢູເຄຣນເຂົາປັບໃຊ້ ປືນໃຫຍ່ ແລ້ວກໍໄຮມາ ມັນໄດ້ຜົນເບິດທຸກຊະນິດ ເຮັດໃຫ້ຣັດເຊຍນັ້ນຕາຍໜາວ ເງິນແຫ້ງທະນາຄານ ຄົນໄປເອົາຈາກຊາດອິນເດຍມາ ຄົນໄປເອົາຈາກຊາດອາຟຣິກາມາ ຄົນໄປເອົາຈາກເກົາຫຼີເໜືອມາ ຄົນໄປເອົາຈາກລາວຈາກຫຍັງມາ ກໍມາຕາຍຢູ່ໃນຫັ້ນຈົນເບິດ. ໃນຕອນນີ້ ພວກເຂົາຮ້ອງວ່າໂອລິກາກ ຫຼືວ່າພວກທີ່ເປັນທຶນທີ່ໜູນຫຼັງ ເຂົາຮ້ອງວ່າພໍ່ຄ້າ ພວກເສດຖີທີ່ໜູນຫຼັງປູຕິນນັ້ນ ບໍ່ໄຫວແລ້ວ ກຳໄລກໍບໍ່ມີ ທຶນກໍຫົດຫາຍ ຍັງຖືກປູຕິນບີບບັງຄັບອີກ ຮ້ອງອອກມາໂວຍວາຍແລ້ວ ສະເໜີໃຫ້ປູຕິນນີ້ປ່ຽນຊະ ຖອຍຊະ ແຕ່ຖອຍແບບບໍ່ເສຍປຽບ ເຈລະຈາກັບອາເມລິກາຊະ. ອາເມລິກາຍຸຕິການເຈລະຈາແລ້ວເດ້ ແຕ່ວ່າຣັດເຊຍຂໍເຈລະຈາອີກ ຂໍເຈລະຈາພົບໜ້າກັນກັບອາເມລິກາອີກ ແລ້ວຍື່ນເງື່ອນໄຂໃຫ້ອາເມລິກາ ຈະອອບເຟີຫຼາຍຢ່າງ ໃຫ້ອາເມລິກາໄປລົງທຶນໃນຣັດເຊຍ ໃຫ້ໄປຂຸດຄົ້ນນ້ຳມັນຢູ່ຊີເບເຣຍ ໃຫ້ໄປຂຸດບໍ່ແກັສ ໃຫ້ໄປຂຸດບໍ່ແຮ່ ໃຫ້ມາລົງທຶນ ໃຫ້ແມັກໂດນັລກັບຄືນມາ ໃຫ້ຮ້ານອາຫານ ໃຫ້ຮ້ານຄ້າຕ່າງໆກັບຄືນມາ. ພີ່ນ້ອງຈື່ບໍ່? ແມັກໂດນັລກໍໄປຍຶດເອົາຂອງເຂົາ ອີ່ສັງກໍໄປຍຶດເອົາຂອງເຂົາເບິດເພິ່ນນະ. ຕອນນີ້ສະເໜີໃຫ້ເຂົາກັບຄືນມາ ຈະຊົດເຊີຍໃຫ້ເຂົາ ຈະໃຫ້ຄວາມສະດວກເຂົາ ແລ້ວຂໍໃຊ້ເງິນອາເມລິກາ ລະບົບສະວິດເໝືອນເດີມ ເງິນໂດລາເໝືອນເດີມ. ພໍ່ຕຸທຳກໍຍຶຍະຍຶຍະ ເຫັນປະໂຫຍດໂຕນີ້ ພໍ່ຕຸທຳຈະເອົາແບບໃດ? ພະຍາຍາມຫຼິ້ນເກມໂຕນີ້ກັບປູຕິນຢູ່ ຮັກສາຄວາມສຳພັນນີ້ໄວ້. ແຕ່ວ່າເບິ່ງທ່າແລ້ວ ຣັດເຊຍໄປບໍ່ລອດພີ່ນ້ອງ ຕົກອັບລຳບາກ. ບາດນີ້ພວກທີ່ແລ່ນໄປທີ່ຢາກລົ້ມເອົາເງິນອາເມລິການີ້ນະ ມີຫຼາຍຊາດເດ້. ຈະວາງໂຕແບບໃດແບບນີ້ພີ່ນ້ອງ? ເສຍປຽບບໍ່? ກະແສຕໍ່ຕ້ານເງິນໂດລາໃນໄທກໍຫຼາຍແຕ່ກີ້ ອອກມາແຈວແຈຈໍແຈ ອອກມາທາງຢູທູບ ເຟສບຸກ ທາງຕິກຕັອກ ຕໍ່ຕ້ານອາເມລິກາຢ່າງໜັກ ເອົາເງິນບຣິກມາໃຊ້. ໂຄສະນາຊວນເຊື່ອກັນຢ່າງໜັກ.